ານການເມືອງ, ປ້ອງກັນຄວາມສະຫງົບ, ສ້າງຂະບວນການແຂ່ງຂັນກິລາເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ ໃນວັນທີ 10 ກຸມພາ 2026 ໂດຍການເຂົ້າຮ່ວມຂອງ ພົນຈັດຕະວາ ສຸກນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີພັນໂທ ປະລິນຍາເອກ ຮ່ວງ ຮຸຍແທງ ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ, ມີຄະນະພັກ, ຄະນະອຳນວຍການ, ພະນັກງານຄູ, ອາຈານ ແລະ ນັກສຶກສາທຸກຮຸ່ນເຂົ້າຮ່ວມ. ພັນເອກ ສອນພະຈັນ ທຳມະວົງ ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ ທັງເປັນປະທານຈັດການແຂ່ງຂັນ ໃຫ້ຮູ້ວ່າ ການສ້າງຂະບວນການແຂ່ງຂັນນີ້ ເພື່ອເປັນການຄຳນັບຮັບຕ້ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ທີ່ຈະມາເຖິງມໍ່ໆນີ້ ໃຫ້ເຕັມໄປດ້ວຍຄວາມໝາຍສຳຄັນ ແລະ ເປັນຂະບວນຟົດຟື້ນ, ມີເນື້ອໃນເລິກເຊິ່ງ, ເປັນການຮັດແໜ້ນຄວາມສາມັກຄີ ແລະ ແລກປ່ຽນບົດຮຽນລະຫວ່າງພະນັກງານ, ຄູ, ອາຈານ ແລະ ນັກສຶກສາຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບ ໃຫ້ມີຄວາມແໜ້ນແຟ້ນ ແລະ ທັງເປັນການເສີມສ້າງຮ່າງກາຍໃຫ້ມີຄວາມແຂງແຮງ. ການແຂ່ງຂັນນີ້ມີສາມປະເພດກິລາຄື ກິລາບານເຕະ ແລະ ກິລາເປຕັງທີມຍິງ ແລະ ທີມຊາຍ ແລະ ກິລາເຂົ້າຮ່ວມຄື ກິລາບານເຕະສີ່ທີມ, ກິລາແລ່ນກົບ 11 ທີມ ແລະ ກິລາເປຕັງຍິງ 18 ທີມ ແລະ ກິລາເປຕັງຊາຍ 18 ທີມ.